ບາຍດີຕອນເຊົ້າ. ຈະພາໄປອັບເດດເບິ່ງການປ່ຽນແລວເສັ້ນທາງໃໝ່ເນາະ, ນັບຕັ້ງແຕ່ຖະໜົນແຖວແຄມຂອງໄປນະເນາະ. ທີ່ຈິງແລ້ວເຮົາກໍໄປໄດ້ເດ້ ແຄມຊື່ເສັ້ນນີ້ ເພາະວ່າມີລູກສອນໄປຢູ່ນະ. ແຕ່ວ່າຫຼາຍຄົນຍັງງົງຢູ່ເນາະວ່າມັນງົງບ່ອນໜຶ່ງ ບ່ອນ BRT ກັບໂຕເສັ້ນທາງລົດທົ່ວໄປຫັ້ນນະ ຢູ່ທີ່ຖະໜົນເສດຖາທິລາດຫັ້ນນະເຈົ້າ. ນີ້ເຮົາຈະໄປເບິ່ງຢູ່ຫັ້ນວ່າມັນເປັນຈັ່ງໃດແທ້. ເຮົາກໍບໍ່ໄດ້ໄປຈັກເທື່ອດອກແຖວທາງນັ້ນ ໃນຊ່ວງທີ່ເພິ່ນອັບເດດໃໝ່. ຕອນນີ້ຖືເວລາໄປເບິ່ງເນາະ. ສັງເກດເບິ່ງ ດຽວນີ້ມີການປ່ຽນແປງ ຄືພວກເສົາແຄມຖອກແຄມທາງຫຍັງຈັ່ງຊີ້ນະ. ປານນັ້ນເຮັດດີຢູ່ນະ ແຕ່ວ່າຄົນຕຳກະມົນເບິດຫັ້ນນະເນາະ. ມັນປາສະຈາກຍາກຢູ່ ອັນນີ້ນະ. ມັນກິນເຫຼົ້າກິນເບຍກາງຄ່ຳກາງຄືນ ຕອນເລິກນີ້ກະມີເນາະ ເມົາເດ້. ສີຫອມເນາະ ສີຫອມ ດຽວໃສ່ເບິ່ງໜ້ອຍໜຶ່ງ. ທາງນີ້ເພິ່ນກະໃສ່ເສົານີ້ເປັນສ່ວນໃຫຍ່ ລົດເຂົ້າບໍ່ໄດ້ເລີຍນະ ເຂົ້າໄດ້ຄອງດຽວ. ພໍແຕ່ໄປສົ່ງຊິຈອດຄືເກົ່າແມ່ນບໍ່ໄດ້ແລ້ວ. ນີ້ເນາະ ລ້ຽວຊ້າຍມືນີ້ຈະເປັນຖະໜົນເສດຖາທິລາດ ບ່ອນທີ່ເປັນກະແສ ຄົນມັກເວົ້າວ່າ ອີ່ຫຍັງລະ ຫຼາຍໆຢ່າງເນາະເຈົ້າທ່ານຜູ້ຊົມ. ເຮົາຈະບໍ່ເວົ້າເລື່ອງນັ້ນ ເຮົາຈະມາເວົ້າວ່າ ເສັ້ນທາງເພິ່ນຂີດມັນເປັນລັກສະນະແບບໃດ ເປັນຫຍັງຜູ້ຄົນຈຶ່ງຄ່ອຍວ່າ ຊົງຄືຊິຍາກ ຊິສັບສົນໃນການໄປ ຄືຊິງົງຫຍັງຫັ້ນນະເຈົ້າ. ກໍຈະປະມານນີ້. ນີ້ເຮົາກ້າວຂຶ້ນມາສູ່ຖະໜົນເສດຖາທິລາດເນາະ. ດຽວນີ້ເພິ່ນໃສ່ເປັນປ້າຍເບິ່ງຊີ້ເດີ ຄັກເດີເຈົ້າ ເປັນປ້າຍແບບດຽວກັບທາງປາກເຊເນາະ ເຮັດປ້າຍນີ້. ແລ້ວນີ້ເຮົາສັງເກດເບິ່ງເດີ ຢູ່ເບື້ອງກ້ຳຂວາມືນີ້ ມັນເປັນຄອງໄປນີ້ ມັນເປັນແລວ BRT ເນາະ. ສ່ວນເຮົານີ້ມາທາງກາງອີກນີ້ ທາງກາງນີ້ແມ່ນວ່າເປັນລົດທົ່ວໄປເນາະ. ເບື້ອງຂອກນີ້ແມ່ນຂອກຂວາມືບ່ອນລົດຈອດນີ້ແມ່ນເປັນ BRT ເນາະ ເປັນແລວ BRT. ແຕ່ກ່ອນນີ້ແລວ BRT ຈະຢູ່ທາງກາງ ແຕ່ວ່າຕອນນີ້ນີ້ ຖືວ່າເປັນແລວທີ່ເຮົາສາມາດໃຊ້ໄດ້ກັບເບື້ອງນັ້ນເນາະ ກັບເບື້ອງແຈ ເບື້ອງຊ້າຍມື ຖືວ່າສວນກັນໄດ້ເດ້ນີ້ ເບິ່ງຕາມຕົວຈິງເນາະເຈົ້າ. ລູກສອນໄປແປັບໜຶ່ງ ເພິ່ນແຕ້ມລູກສອນຢູ່ນີ້ ມັນໄປຊື່ ໝາຍຄວາມເປັນທາງລົງເບິດເດ້ນີ້ເຈົ້າ. ໂອ້ ນີ້ທາງຂຶ້ນເນາະ. ໂອ້ ເວົ້າຜິດເດີເຈົ້າ ເວົ້າຜິດ ໝາຍຄວາມວ່າເຮົາ ໂອ້ ສະເພາະຄົນງົງເດ້ນີ້ ນີ້ ນີ້ ມີເລນໜຶ່ງຂຶ້ນສວນມາໄດ້. ໂອ້ ໝາຍຄວາມວ່າເຮົາຂີ່ຄືກັນກັບຢູ່ແບບຝັ່ງໄທເລີຍນະເຈົ້າ ຖະໜົນເສດຖານີ້. ເມື່ອກີ້ແອດມິນເວົ້າຜິດ ລູກສອນມັນຢາກລຶບແດ່ ບາດນີ້ເຮົາບໍ່ເຫັນ. ເຮົາຢູ່ພີ້ເດີ ກ້ຳພີ້ເດີເຈົ້າ ກ້ຳເບື້ອງຊ້າຍມືແມ່ນຕອນຂາລົງເນາະເຈົ້າ. ສ່ວນວ່າຂາຂຶ້ນສວນກັບແມ່ນຢູ່ແລວກາງ ແຕ່ກີ້ແລວກາງເປັນ BRT ແລ້ວບາດນີ້ໄດ້ຍ້າຍມາພີ້ບາດນີ້ນະ. ໂອ້ ແມ່ນແທ້ກໍເນາະ. ໂອ້ ເກີະເດີເຈົ້າເດີ ບອກວ່າເກີະແທ້ໆເດ້. ນີ້ ເຮົາພາມາພີ້ບາດນີ້ ທາງກາງພາເປັນ BRT ເດີ. ໂອ້ ສະເພາະເຂົາເຈົ້າວ່າມັນງົງ ມັນຈະຂັດໆກັນຫັ້ນນະເຈົ້າ. ສຳຄັນກໍຄືຕ້ອງໄດ້ຄ່ອຍໄປເອົາຫັ້ນແຫຼະ ຄ່ອຍໄປ. ຕອນນີ້ເຮົາມາເຂົ້າຢູ່ແລວ BRT ແລ້ວຕອນນີ້ນະ. ທີ່ຈິງເຮົາຕ້ອງມາຢູ່ເບື້ອງຂວາມືພີ້ ຍ້າຍໄປພຸ້ນອີກ ລູກສອນແຊັກ. ໂອ້ ບໍ່ໄດ້ເຈົ້າ ບໍ່ໄດ້ ງົງໆ. ບາດນີ້ລູກສອນເຮົາມາທາງພີ້ບາດນີ້ເນາະ ພີ້ ມັນຈະມີຈຸດແຍກ ລູກສອນ ແຊັກ. ໂອ້ ບໍ່ໄດ້ເດີເຈົ້າ ບໍ່ໄດ້ເດີ. ແຕ່ວ່າກໍຕ້ອງໄດ້ຄ່ອຍໄປເນາະ ເພິ່ນເຮັດອອກມາແບບນີ້ໄດ້ເປັນລະບຽບແລ້ວ. ໝາຍຄວາມວ່າຕ້ອງໄດ້ໃຊ້ຄວາມລະມັດລະວັງເປັນພິເສດຫັ້ນນະ. ມັນຕ້ອງໄດ້ໃຊ້ຄວາມລະມັດລະວັງເປັນພິເສດ ເນື່ອງຈາກວ່າມັນສັບກັນຈໍ້ໂພດອີກເນາະ. ແລ້ວກະຕອນນີ້ເບິ່ງລູກສອນນີ້ ຄັນບໍ່ຕັ້ງໃຈເບິ່ງອີ່ຫຼີນີ້ ມັນກະບໍ່ຢາກເຫັນປານໃດແດ່ແລ້ວເນາະ. ດຽວແອດມິນຈະໄປຊື້ລົດມາ ຈະໄປຊື້ເອົາ ເພາະວ່າແລວ BRT ມັນມາທາງພີ້ນຳເດ້ນີ້. ບາດນີ້ແລວ BRT ມັນຈະຢູ່ເບື້ອງຂວາມືເນາະ. ໂອ້ ທາງກາງບາດນີ້ ນີ້ ໂອ້ ນີ້ ລູກສອນມາທາງກາງແລ້ວນີ້ ເປັນແລວ BRT ບາດນີ້ ເຂົາມາສວນທາງກັນໄດ້ນີ້. ຂາຂຶ້ນເບື້ອງນັ້ນພຸ້ນອີກ ເບື້ອງຂວາມືຫັ້ນໄປໄດ້ເນາະ ກັບເບື້ອງຊ້າຍມືນີ້ເຮົາມາໄດ້ນີ້. ແຕ່ວ່າ BRT ຈະສວນກັບເຮົາແບບນີ້. ນີ້ເຂົາຈອດຢູ່ນີ້ ມັນຈອດຢູ່ແລ້ວ BRT. ບາດນີ້ເຮົາສາມາດໄປໄດ້ບາດນີ້. ໂອ້ ສັບສົນເດີເຈົ້າທ່ານຜູ້ຊົມ ຍອມຮັບວ່າຄ່ອນຂ້າງສັບສົນແດ່ ສຳລັບມື ອັນນັ້ນນະ ໃໝ່ທຳອິດນີ້ກໍຢາກສັບສົນແດ່ໃດ. ແຕ່ວ່າລ່ວນໄປແທ້ນີ້ກະຊິຊິນໄປຕິບໍເນາະ. ເຮົາເບິ່ງໄປນຳກັນເດີ ເພາະວ່ານີ້ເຮົາກໍມາເທື່ອທຳອິດນີ້ ກໍຍອມຮັບວ່າຢາກງົງນະ ມາເທື່ອທຳອິດນີ້. ແຕ່ເຮົາຈະໄປອອກໄປທາງອັນ ແຖວທາງສີເມືອງ ຈະໄປຂຶ້ນອັນນັ້ນພຸ້ນເນາະ. ເບິ່ງລູກສອນທາງນີ້ໄປໄດ້ບໍ່? ລູກສອນເຮົາລ້ຽວໄປບໍ່ໄດ້ເນາະ ມີແຕ່ BRT ເຮົາຈະໄປ ມີແຕ່ໄປຊື່. ແຕ່ລ້ຽວຊ້າຍເບື້ອງສະຖານທູດຝຣັ່ງບ່ອນເກົ່ານີ້ ລ້ຽວໄດ້ເຈົ້າ. ໂອເຄ ແບບເກົ່າໂຕນີ້ ເສັ້ນນີ້. ແລ້ວບັດນີ້ເຮົາສາມາດໄປຊື່ກັບສາມາດລ້ຽວຊ້າຍມືນີ້ໄດ້ເນາະ. ເບິ່ງ ຊ້າຍມືເປັນຈັ່ງໃດ? ໂອ້ ຊ້າຍມືລະ ເຮົາຕ້ອງມາເລນຂວານີ້ຖືກແລ້ວ. ເບື້ອງນັ້ນນັ້ນຄືມີລູກສອນມາອີກເນາະ ບັດນີ້. ວ່າມີເສັ້ນທັບຢູ່ນີ້ອີກ. ໂອ້ ຢາກງົງເດີເຈົ້າເດີ ຄັນບໍ່ອີ່ຫຼີດອກນີ້ແມ່ນຢາກຍາກໜ້ອຍໜຶ່ງເດ້. ໂອ້ຍ ຈະໄດ້ບັດຂັບລົດບໍລິການອັນນີ້ເນາະ. ນີ້ຫ້າມຂຶ້ນ ອັນນີ້ຮູ້ແລ້ວແຕ່ດົນແລ້ວເນາະ ວ່າມັນຂຶ້ນບໍ່ໄດ້ແຕ່ດົນແລ້ວ ລົງຊັ້ນເນາະ. ນີ້ເຮົາກໍຈະມາສອດຖະໜົນຄູວຽງຢູ່ນີ້. ໝາຍຄວາມວ່າເສັ້ນທາງທີ່ເພິ່ນປ່ຽນໃໝ່ນີ້ ສ່ວນໃຫຍ່ມັນຈະເປັນແລວແຄມຂອງມາເດີ ເສັ້ນທາງແຄມຂອງ ແຖວຖະໜົນເສດຖາທິລາດ ແຖວທາງ ອັນນ່າ ຖະໜົນແຄມຂອງວ່າຊັ້ນຊະ ແລ້ວກໍຖະໜົນເສດຖາທິລາດ ມີການປ່ຽນແປງຫຼາຍ ຫຼາຍວ່າຊັ້ນຊະ ມັນສວນທາງເກົ່າວ່າຊັ້ນຊະ. ແມ່ນໃຜທີ່ວ່າເຄີຍທ່ຽວທາງເກົ່າກໍ ຄັນຈື່ໄດ້ນີ້ກໍຊິເປັນແບບນັ້ນ. ເອົາ ມານີ້ມາຖະໜົນ ອັນນີ້ໂຄງການກໍ່ສ້າງຂອງທາງຮົງກົງ. ເມື່ອວານນີ້ເຮົາກໍມາຣີວິວໃຫ້ເບິ່ງ ແຕ່ຢາກໃຫ້ເບິ່ງຕື່ມອີກເນາະ. ນີ້ກໍເປັນແບບນີ້ ເປັນອາຄານ ອັນນ່າ ຕຶກສູງ ຖະໜົນຄູວຽງ. ເສັ້ນນີ້ກໍຢາກແຄບເດ້ເຈົ້າ. ນີ້ ໂຄງການໃຫຍ່ໆ ໃຫຍ່ໆ ທັງນັ້ນ ວຽງຈັນນີ້. ອັນນ່າ ເປັນຂອງຮົງກົງຄືກັນເນາະ. ສ່ວນວ່າໄປທາງນັ້ນກໍແມ່ນລາວເຊັນເຕີ ກໍເປັນຂອງຮົງກົງ. ແຕ່ວ່າຮົງກົງນີ້ແມ່ນຮ່ວມກັນກັບທາງ ອັນ ເຂົາຮ້ອງອີ່ຫຍັງ ຈອຍເວັນເຈີຫວາ ຮ່ວມມືກັນຫັ້ນນະ ກັບຕຳຫຼວດວ່າຊັ້ນຊະ ກະຊວງປ້ອງກັນຄວາມສະຫງົບ. ໂອເຄ ເຈົ້າ ກໍຊິມີແຕ່ເທົ່ານີ້ເນາະ ສຳລັບການອັບເດດ ອັນ ເສັ້ນທາງຂີດເສັ້ນໃໝ່. ສຳລັບທ່ານໃດທີ່ຢູ່ຕ່າງປະເທດມາ ຄັນບໍ່ດຶງທາງແທ້ໆນີ້ ອັນ ຢາກແນະນຳວ່າໃຫ້ເປັນການ